ນາໂຕເມື່ອກີ້ນີ້ ຖືກໄລ່ໜຶ່ງ 600,000 ກີບເດີພີ່ນ້ອງ. ຖ້າຫາກວ່າກ່ຽວໄດ້ເນາະ ເຖິງກ່ຽວໄດ້ຫຼືບໍ່ໄດ້ກໍ ຖ້າຫາກວ່າມື້ອື່ນເພິ່ນມາກໍເປັນລາຄາ 600,000 ເພາະວ່າມັນກ່ຽວຍາກ ເຂົ້າລົ້ມແລ້ວກໍມີເຄືອ ລາຄາຈະແພງແດ່ 600,000 ກີບກໍປະມານ 900 ບາດເງິນໄທເນາະ. ມາຕິດຕາມເບິ່ງລົດກ່ຽວພີ່ນ້ອງ. ໂອ້ ກຳລັງແລ່ນຂຶ້ນ ກຳລັງຊິຍ້າຍບ່ອນພີ່ນ້ອງເອີຍ. ເອີຍ ເອົາ ມາຕິດຕາມເບິ່ງລົດອີກຄັນໜຶ່ງ ກັບປາວີທີແດນລາວພີ່ນ້ອງເອີຍ. ອາຍາ ແລ່ນຂຶ້ນເພື່ອທີ່ຍ້າຍບ່ອນໃໝ່ ເພາະວ່າເພິ່ນມາກ່ຽວບ່ອນນີ້ແລ້ວແມ່ນມາບໍ່ທັນເພິ່ນ. ເພິ່ນກ່ຽວແລ້ວລະ ຈົນເພິ່ນຊິໄປຍ້າຍໄປບ່ອນໃໝ່ລະ. ດຽວເຮົາຈັ່ງຕິດຕາມເບິ່ງບັນຍາກາດຂອງເພິ່ນອີກ ວ່າເພິ່ນຈະໄປລົງຈຸດໃດ. ດຽວນີ້ລົດກ່ຽວເຮົາຮູ້ສຶກວ່າຈະຖືກດ່າແລ້ວພີ່ນ້ອງເອີຍ ຖືກຮ້າຍ ຮ້າຍແມ່ນຫຍັງ ກ່ຽວບໍ່ທັນ. ຜູ້ໃດກໍຖ້າໄດ້ບັດນີ້ ໂທນຳກະທຶດໆເລີຍ. ຊ່ວງມັນເປັນພ້ອມກັນຈັ່ງຊີ້ນີ້ລະບໍ່ ກ່ຽວບໍ່ທັນກັນພີ່ນ້ອງເອີຍ. ຢູ່ ສປປ ລາວ ລົດມັນໜ້ອຍ. ໂອ້ ຊ່ວງນີ້ເລີ່ມຈະຖືກດ່າແລ້ວວ່າຊັ້ນເດ້ ນາຍໜ້າຫັ້ນນະ ເພາະວ່າເຂົາວ່າຕົວະຕະຫຼອດວ່າຊັ້ນເດ້. ແນວມັນບໍ່ແລ້ວບໍ່ພັນເດ້ເນາະ ຄັນວ່າລົງຈຸດໃດຈຸດໜຶ່ງນີ້ ຖ້າຫາກວ່າບໍ່ແລ້ວນີ້ກໍອອກໄປບໍ່ໄດ້ບາດນີ້ ເຂົາເຈົ້າດຶງຂ້າມເຂົາເຈົ້າໄປກໍບໍ່ເປັນອີກ. ດຽວຕິດຕາມເບິ່ງບັນຍາກາດຂອງຄັນນີ້ອີກເທື່ອໜຶ່ງວ່າເພິ່ນຈະໄປລົງຢູ່ໃສ. ນາ 7 ໄຮ່ວ່າຊັ້ນເດ້ ໄຮ່ເຂົ້າເຈົ້າ. ເອົາ ມາເຖິງຈຸດນີ້ເຮົາເບິ່ງກ່ອນພີ່ນ້ອງ ວ່າຈະກ່ຽວ ໂຊເຟີລົງມາສຳຫຼວດນາວ່າເຄືອຄືຫຼາຍແທ້ວ່າຊັ້ນເດ້ ວ່າມັນຊິກ່ຽວໄດ້ບໍ່ນໍວ່າຊັ້ນເດ້ ເຄືອຫຼາຍວ່າຊັ້ນ. ດຽວເຮົາຈັ່ງເບິ່ງວ່າມັນຈະມີບັນຫາບໍ່ກ່ຽວກັບເຄືອຍາວໆຫັ້ນເນາະ. ເທີບ ຖອຍລົງຢ່າງງ່າຍດາຍ. ເອົາ ເບິ່ງເພິ່ນຈະໄປລົງຈຸດໃດ ເບິ່ງເຄືອນະພີ່ນ້ອງ. ມັນຈະເປັນເຄືອລັກສະນະນີ້ນະ. ໂຊເຟີວ່າ ໂອ້ ເຈີງານຍາກແລ້ວວ່າຊັ້ນເດ້. ເຈີງານຍາກລະ ຄັນນາມີເຄືອແບບນີ້ນີ້ ລາວວ່າຊັ້ນເດ້. ແລ່ນໄປລົງໃສນໍບາດນີ້ ເບິ່ງກ່ອນ. ເຂົ້ານີ້ບໍ່ສະເໝີກັນພີ່ນ້ອງ ມີໂຕຢືນ ມີໂຕລົ້ມ ຍັງມີໂຕຢືນແດ່ເນາະ ແຕ່ວ່າບັນຫາຢູ່ນຳເຄືອບໍ່ ດຽວຈັ່ງກວດກາເບິ່ງ. ເວລາລົດແລ່ນຮອດຈຸດມີເຄືອ ໂຊເຟີບໍ່ຄ່ອຍມັກປານໃດ ກັບເຄືອນີ້ວ່າມັນຈະເປັນລັກສະນະໃດ. ກັບຄືນມາທາງເກົ່າ. ໂອ້ ໄປໄວບໍ່ໄດ້ ສັງເກດເບິ່ງເພິ່ນວ່າມັນເດ້ ເຟືອງເຂົາກໍຍັດລະຫັ້ນນະ ຂຽວໆ ຄາຢູ່ອັນໂຕປັ່ນຫັ້ນເລີຍເນາະ. ນີ້ ເຄືອຫຼາຍແບບນີ້ນະ ອາດຈະມີບັນຫາແທ້ເດ້ນີ້. ໂອ້ ເບິ່ງເພິ່ນເລັມ ເລັມຂ້າງຄັນນາ ທັງເລັມເຂົ້າ ທັງເລັມເຄືອລະວະ. ເອົາ ຂ້າມຖິ່ນຂ້າມແດນມື້ນີ້ພີ່ນ້ອງເອີຍ. ມາຕິດຕາມຮັບຊົມຢູ່ເຂດບ້ານທົ່ງມັ່ງພີ້ແຫຼະພີ່ນ້ອງ ມື້ນີ້ນະ. ຂ້າມຖິ່ນໜ້ອຍໜຶ່ງ. ເອົາ ເບິ່ງບັນຍາກາດການກ່ຽວເຄືອ. ມັນເປັນນາໂຄກນະພີ່ນ້ອງ. ເປັນພັນເຂົ້າເຈົ້າ ລົ້ມ ຖືວ່າລົ້ມຫຼາຍຄືກັນສຳລັບຈຸດນີ້ນີ້. ນາຢູ່ໃນພື້ນທີ່ນີ້ມັນລະເປັນອັນນັ້ນເນາະ ມັນລະເປັນເຄືອນະ ເປັນໂຄກ ເຄືອມັນກໍເລີຍຫຼາຍ ຍ້ອນມັນເປັນໂຄກບໍ. ໂອ້ ຟັງສຽງຈັກເມື່ອກີ້ນີ້ຢາກອືດໆເດ້ ໄປໄວບໍ່ໄດ້. ສັງເກດເບິ່ງກະເຄືອກະຈະກ່ຽວຢູ່ໃນປາກຫັ້ນແລ້ວນະ ເຄືອໜຶ່ງແລ້ວຫັ້ນນະ ບໍ່ຍອມອອກເລີຍຈຸດນີ້ນະ. ສະພອງແລ້ວໂຊເຟີວ່ານະ ໂອ້ ງານໜັກເລີຍງານນີ້ວ່າຊັ້ນເດ້. ບໍ່ຄ່ອຍດີປານໃດ ຄັນມີນາມີເຄືອແບບນີ້ນີ້ວ່າຊັ້ນເດ້. ເອົາ ທາງດ້ານຫຼັງ ເຟືອງອອກ. ໂອ້ ເປັນຈັ່ງໃດ? ໄປເບິ່ງທາງອັນເຟືອງອອກກ່ອນແປັບໜຶ່ງ. ເຂົ້າມັນກະຕົ້ນຍາວ ເຟືອງກະອອກຫຼາຍຢູ່. ຊິແລ້ວງ່າຍບໍ່ລະມື້ນີ້ ຢ້ານຄ່ຳທັບລະມື້ນີ້ນະ. ບັນຍາກາດກະຕອນແລງ ໃນເວລານີ້ກະພໍດີ 5 ໂມງນີ້. ໂອ້ຍ ມື້ນີ້ ລົດກ່ຽວຄັນນີ້ນີ້ງານໜັກແລ້ວ ເຄືອແລ້ວບໍ່ແລ້ວ ເຈີເຂົ້າລົ້ມແບບຍາວໆອີກ ຕົ້ນເຂົ້າ. ເອົ້າ ເປັນຫຍັງລະ? ດຽວໄປເບິ່ງໃກ້ໆກ່ອນ ຄືວ່າຄວັນກຸບຢູ່ຂ້າງໃນພຸ້ນ. ວ້າ ເອົ້າ ຈັກຄືວ່າຄວັນ ເບິ່ງທາງດ້ານຂ້າງກ່ອນ ຄືມີຄວັນອອກ. ຖອຍ ຖອຍ ຄິວກຸບເລີຍ ຄືວ່າຄິວນີ້ແຫຼະ. ຄືວ່າມີຄວັນອອກທາງຂ້າງຫັ້ນນະ. ສາຍພານອັນໃດ ມີບັນຫາອີ່ຫຍັງ? ເພິ່ນວ່າສາຍພານ ໄປເບິ່ງກ່ອນ ເພິ່ນຄືວ່າສາຍພານ ສາຍພານນີ້ແຫຼະ. ເປັນຈັ່ງໃດ ແຄ້ນຫວາ ຫຼືຈັ່ງໃດ? ຄືວ່າຄວັນກຸບມາທາງນີ້. ເຫັນເຄືອໄປກ່ຽວຢູ່ທາງອັນປາກມັນພຸ້ນນະ. ໂອ້ ເຄືອເຂົາກ່ຽວຢູ່ປາກພຸ້ນ. ໂອ້ ໂອ້ ຄັນໄດ້ກ່ຽວລະບໍ່ອອກເວີຍ. ຕ້ອງໄດ້ຊອກມີດມາປາດຊະລະມັ້ງ ຈັ່ງຊິອອກໄດ້ຫັ້ນ ເຄືອຢູ່ໃນ. ເຂົາກໍມີພ້າຕອຍພຸ້ນ. ເອົາພ້າມາຕັດອອກຈັ່ງຊິໄດ້ຫັ້ນ. ອັນຕະລາຍພີ່ນ້ອງເອີຍ ນາມີເຄືອນີ້ຢ່າວ່າດີເດີ ມີບັນຫາຕໍ່ລົດກ່ຽວ. ໂອ້ ບໍ່ແມ່ນນ້ອຍໆເດ້ ໄຮ່ທາງດ້ານໜ້າພຸ້ນກໍເຕັມໄປດ້ວຍເຄືອ. ໂອ້ ບໍ່ແນ່ໃຈ ກ່ຽວນີ້ຈັກຊິກ່ຽວໄດ້ລາຄາໃດເນາະນີ້ເນາະ. ລາຄາ 500,000 ນີ້ຢ້ານບໍ່ແມ່ນຊະແລ້ວ ກ່ຽວຍາກແບບນີ້ເນຍ ອາດຕ້ອງມີການລົມລາຄາໃໝ່ເດ້ພີ່ນ້ອງເອີຍ ຄັນຍາກແບບນີ້ນີ້. ສາຍພານຍານບໍ່ ຫຼືຈັ່ງໃດ? ທາງໂຊເຟີກຳລັງກວດສອບຢູ່ວ່າມັນເປັນຫຍັງ. ສົງໄສມັນຫຍ້ຳເຄືອຫວາ. ກຳລັງເຊັກສາຍພານ ເຊັກພາຍໃນ ຫາສາເຫດທີ່ວ່າມັນມີຄວັນອອກມາຫວ່າງໜຶ່ງຫັ້ນ ກ່ຽວກັນບໍ່ນໍກັບອັນມັນມີເຄືອນີ້ເນາະ. ບໍ່ແນ່ໃຈ. ພຸ້ນນະ ເຄືອນະພີ່ນ້ອງເອີຍ ນີ້ ເຄືອລັກສະນະນີ້ນະ. ໂອ້ ເຄືອ ໂຊເຟີຢາກແກງຫົວລະ. ເພິ່ນອວຍລົດອອກຈາກເຂົ້າ ເພື່ອຈະມາຕວດສອບອີກເທື່ອໜຶ່ງ. ກີ້ນີ້ມັນຄາປ່າເຂົ້າ. ໂອ້ ເຟືອງຍັງບໍ່ຢາກອອກດີເນາະ ເຂົ້າລີບເຂົ້າແກບ ກອງຢູ່ຫັ້ນເລີຍ. ດຽວເບິ່ງກ່ອນວ່າເພິ່ນຈະແກ້ໄຂລັກສະນະໃດ ວິທີແກ້ໄຂຂອງເພິ່ນ. ມັນມີມໍເລຕົວໜຶ່ງບໍ່ທຳງານວ່າຊັ້ນເດ ເຮັດໃຫ້ສາຍພານຟຣີລະໄໝ້ ສາຍພານໄໝ້. ເປັນກ້ອນເລີຍແມ່ນບໍ່? ຫຍ້າຫັ້ນ ເອົາໄປຍັດ ໄປຫຍ້າ. ຫຍ້າເຂົາໄປຍັດໃຫ້ມໍເລຕົວນີ້ນີ້ຮ້ອນ ແຕະບໍ່ໄດ້ເລີຍ. ສາຍພານມັນຟຣີຫວ່າງໜຶ່ງຫັ້ນ ເພາະວ່າມໍເລໄອ້ໂຕປັ່ນມັນມີບັນຫາ ມັນຄາກັບຫຍ້າ ຄາກັບຫຍ້າລະ ກ່ຽວຫຼາຍລະເຮັດໃຫ້ມັນລັອກ. ໄວ້ອາຄານ ເນາະ ມັນກ່ຽວບໍ່ໄດ້ດອກ ເຂົາກໍຍັງຍອມມັນ ກຳລັງແກ້ໄຂ ມັນກ່ຽວຍັງບໍ່ສວຍ. ເຊັກມໍເລເພິ່ນ ມັນໜຽວເດ້. ປາດໂທ້ ຈົນຮ້ອນເລີຍພີ່ນ້ອງ. ປານໂອດ ປານແຈ່ວໂອດນີ້ນະ ໂຕນີ້ຍັດເຮັດໃຫ້ອັນມໍເລມັນບໍ່ປິ່ນ ໂຕນີ້ແຫຼະພີ່ນ້ອງ ເອົາອອກມາຈາກໃນຫັ້ນ. ອໍ ໂທ້ ກອງອີເລ່ເລີຍແມ່ນບໍ່? ຍັດຢູ່ໃນຫັ້ນ ມີກິ່ນຫອມເດ້ພີ່ນ້ອງເອີຍ ຫອມປານເຂົ້າເໝົາພຸ້ນເວີຍ. ແນວມັນຮ້ອນເດ້ເນາະ ມັນຮ້ອນເດ້. ໂອ້ ຫອມປານເຂົ້າເໝົາຫຍັງວະ. ນີ້ລະ ສາສົ້ມນະ. ສາສົ້ມແລ້ວມັນແໜ້ນ. ນີ້ນະ ເຄືອແນວນີ້ນະພີ່ນ້ອງ ເດ້ ເຄືອອັນນີ້ແຫຼະ ເຂົາໄປຍັດນະ ສາເຫດທີ່ມັນຕິດຫັ້ນນະ ທັງເຟືອງທັງອັນເຄືອ. ໂຕປັ່ນເຟືອງ ປັ່ນເຂົ້າລີບບໍ ເພິ່ນວ່າ ໂຕຂັບເຂົ້າລີບ ມັນບໍ່ທຳງານ ມັນແຄ້ນ. ໂຕຕີເຂົ້າລີບຂ້າງກົ້ນນີ້ນະ ມັນບໍ່ອັນ ໂຕຕີເຂົ້າລີບວ່າຊັ້ນເດ້. ນີ້ມັນເປັນກ້ອນຂີ້ຊ້າງ ຄືຂີ້ຊ້າງ. ບໍ່ໄດ້ ມີບັນຫາ. ກຽມມ້ຽນເຂົ້າອູ່ຄ່ຳລະມື້ນີ້ນະ ເອົາໄປເຊັກຢູ່ອູ່ສາກ່ອນວ່າຊັ້ນເດ້. ເຂົ້າອູ່ກ່ອນ ບໍ່ໄດ້ ຢູ່ນີ້ບໍ່ມີອຸປະກອນເຄື່ອງມື. ສະຫຼຸບແລ້ວບໍ່ໄດ້ມື້ນີ້ ໄດ້ແຕ່ສອງຖ້ຽວ ກ່ຽວໄດ້ສອງຖ້ຽວ ເຈີເຄືອຢູ່ເລີຍພີ່ນ້ອງເອີຍ. ໂອ້ ລົດອັນນີ້ກະມີບັນຫາຄືກັນເນາະ ກັບເຄືອນີ້ ບໍ່ໄດ້ວ່າຊັ້ນເດ້. ອີກຢ່າງໜຶ່ງມັນກະຄ້າຍແລງແລ້ວ ອັນນີ້ກະ 5 ໂມງປາຍລະ ເພິ່ນກະເລີຍຢຸດກ່ອນວ່າຊັ້ນ ຈະເອົາຄັນໃໝ່ມາ. ສຳລັບຈຸດນີ້ນີ້ ຄັນນີ້ລະມັນເມືອ ບໍ່ສາມາດເດີນໄດ້ ເພາະວ່າມີບັນຫາຫຼາຍຢ່າງ ເອົາກັບຂຶ້ນໄປເຊັກສາກ່ອນວ່າຊັ້ນເດ້. ແລ້ວກະເປັນມື້ໜ້າຈັ່ງໃຫ້ລົດຄັນໃໝ່ມາ ເພາະວ່າເຈົ້ານີ້ເພິ່ນມີຢູ່ສາມຄັນນຳກັນ ສຳລັບອັນເຖົ້າແກ່ເພິ່ນນີ້ເນາະ. ນີ້ແຫຼະໂຕບັນຫາເຄືອນີ້. ໂຕນັ້ນອັນຕະລາຍນະ ໂຕນັ້ນນະ ຮາກມັນນ້ອຍນະ. ຫຍ້ານີ້ແດ່ມັກນະ. ມັນມີຫຼາຍໄຮ່ເດ້ ໄຮ່ນັ້ນກໍແມ່ນເດ້ຫັ້ນນະ. ມີແຕ່ສີ່ຫຼ່ຽມນະ ແຕ່ວ່າໄຮ່ ມີສອງໄຮ່ສາມໄຮ່. ໜັກໜ່ວງຢູ່ສອງສາມໄຮ່ນີ້ແຫຼະ ເຄືອນະ. ເອົາ ຂຶ້ນລົດສາກ່ອນພີ່ນ້ອງ ໄປເບິ່ງເພິ່ນຂຶ້ນ ຕຽມເມືອອີກສາກໜຶ່ງກ່ອນ. ໂອ້ ກຳລັງຜູ້ຊ່ວຍມາກຽມຊິເກັບເຂົ້າ ຊິເອົາເຂົ້າສະບັດ ບໍ່ໄດ້ຊ້ຳ ເມືອສາກ່ອນ. ແມ່ຕູ້ນີ້ກຳລັງຊິພາຫຼານມາເບິ່ງລົດກ່ຽວເນາະ ບໍ່ໄດ້ເບິ່ງຊ້ຳລົດ. ເອົາ ມື້ອື່ນຈັ່ງມາເບິ່ງໃໝ່ຕູ້. ນີ້ເດ້ ລົດອັນນັ້ນກໍຢາງຮົ່ວອີກວ່າຊັ້ນເດ້ ລົດໄຖຢາງຊຶມ ຕີນຮົ່ວອີກ. ເອົາ ແລ່ນໄດ້ຮອບດຽວ ຮອບທີສອງໄປບໍ່ໄດ້ ຕິດກ່ອນ. ເພິ່ນກະຈະເອົາເຂົ້າລົງໃຫ້ເຈົ້າຂອງເພິ່ນ ຈັກຈະໄດ້ຈັກຈີ່ເປົາ. ເອົາເບິ່ງອີກແປັບໜຶ່ງກ່ອນພີ່ນ້ອງ ດຽວຈະໄປເບິ່ງລົດໄຖເພິ່ນວ່າ ລົດໄຖຕີນຮົ່ວວ່າຊັ້ນເດ້ ຕີນໜ້າ ແລ້ວເພິ່ນຈະເຮັດວິທີໃດໄປ ແລ່ນສາມຂາລັກສະນະໃດ ດຽວຈັ່ງເບິ່ງເພິ່ນໄປອີກເທື່ອໜຶ່ງ. ໜ້າສະບັດໜ້າໂຄກພີ່ນ້ອງເອີຍ ມີແຕ່ປ່າໜໍ່ພຸ້ນ ໂອ້ ໜໍ່ໄລ່ແຖວນີ້ເຕັມເລີຍ. ໜ້າໂຄກກໍມີເຄືອ ໜ້າໂຄກກໍໄດ້. ໂອ້ ຕາເວັນກຳລັງຈະລັບຂອບຟ້າ ພີ່ນ້ອງເອີຍ. ກໍຈະພໍດີຕ້ອງສາມເປົາມັດປາກຫັ້ນແຫຼະພີ່ນ້ອງ. ເດ້ ດຽວເບິ່ງກ່ອນວ່າລົດໄຖເພິ່ນ ລົດໄຖຕີນຮົ່ວ ລົດແກ່ ລົດລາກກໍໄດ້. ອັນໃດກໍມີແຕ່ປະສົມປະກອບເນາະ ລົດກ່ຽວກໍມີບັນຫາ ລົດໄຖສະບັດໄປຢຽບກະຕໍ ຮົ່ວຊຶມໜ້ອຍໜຶ່ງວ່າຊັ້ນເດ້ ຕີນໜ້າເບື້ອງຊ້າຍນີ້. ຢູ່ໃສ ຢູ່ວ່າ ຢຽບຕໍຫວາ ຫຼືເປັນຫຍັງຂ້ອຍ ມັນທັງຫ້ອງມັນເກົ່າອີກ ມຶງຄັບ. ໂອ້ ມີແຕ່ວ່າເຈົ້າຂັດເຫຼັກໃສ່ແບບຊີ້ນີ້ຫວາ? ແບບ ແຕ່ວ່າມັນກໍຊູໆຢູ່ແມ່ນບໍ່? ບໍ່ເຖິງລົງແຮງແມ່ນບໍ່? ໂອ້ ສຳພອງເຈົ້າວ່າຕີນຮົ່ວ ຂ້ອຍເບິ່ງຮົ່ວຢູ່ໃສຂ້ອຍວ່າ ປານໃດແທ້ເຈົ້າເອົາເຫຼັກຂັດໄວ້ແລ້ວເນາະ. ໂທຫາເພິ່ນໂລດ. ຕີນຮົ່ວ ເພິ່ນລະເອົາເຫຼັກມາຂັດໄວ້ພີ່ນ້ອງ ເດ້ ເຫຼັກມາຂັດໄວ້ເພື່ອຊ່ວຍຮັບນ້ຳໜັກມັນ. ຊິເອົາມາປ່ຽນດອກ ປ່ຽນເອົາເປົາໃຫຍ່ກວ່ານີ້ ກໍໝາຍຄວາມວ່າແລ່ນສາມຂາວ່າຊັ້ນຕໍ່ໄປ. ເອົາ ເປັນຫຍັງ ຊິນລອຍໆແທ້ ເດີງດັງ ເດີງດັງເນາະ ແລ່ນສາມຂາ. ນາໂຕມື້ກີ້ນີ້ ຖືກໄລ່ໜຶ່ງ 600,000 ກີບເດີພີ່ນ້ອງ. ຖ້າຫາກວ່າກ່ຽວໄດ້ເນາະ ເຖິງກ່ຽວໄດ້ຫຼືບໍ່ໄດ້ກໍ ຖ້າຫາກວ່າມື້ອື່ນເພິ່ນມາກໍເປັນລາຄາ 600,000 ເພາະວ່າມັນກ່ຽວຍາກ ເຂົ້າລົ້ມແລ້ວກໍມີເຄືອ. ລາຄາຈະແພງແດ່ 600,000 ກີບ ກໍປະມານ 900 ບາດ ເງິນໄທເນາະ. ກຽມເມືອມື້ນີ້ເບົາໆ. ເອົາ ຄລິບວິດີໂອນີ້ກະຈົບໄປກັບບັນຍາກາດຂອງລົດກ່ຽວນີ້ພີ່ນ້ອງ ຂຶ້ນເທຣເລີ ສັ້ນໆ ສຳລັບຄລິບນີ້ ກໍຂອບອົກຂອບໃຈທຸກທ່ານທີ່ໃຫ້ການຕິດຕາມ ແລະ ຮັບຊົມ. ເອົາໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ສຳລັບບັນຍາກາດທົ່ງໄຮ່ທົ່ງນາຢູ່ ສປປ ລາວ ໃນປີ 2025 ລະດູນາປີ ຢູ່ກາງໂຄກກາງປ່າພຸ້ນແຫຼະມື້ນີ້ນະ. ເອົາ ຂອບອົກຂອບໃຈອີກເທື່ອໜຶ່ງ ໄວ້ເຈີກັນຄລິບຕໍ່ໄປເນາະ. ສຳລັບຄລິບນີ້ ສະບາຍດີ.